ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບຊ່ອງຕົ້ນກ້າພໍ່ຄ້າຕົວລາຍເນາະ. ມື້ນີ້ຊິພາມາກິນເຂົ້າປຸ້ນແຈ່ວຂີງ ຢູ່ທີ່ບ້ານຫ້ອມ, ເຂົ້າປຸ້ນແຊບ ເຂົ້າປຸ້ນດັງເນາະ. ມາມື້ນີ້ກໍຄົນບັກຫຼາຍເລີຍເນາະ. ຢູ່ຄຽມຂອງເດີ ລະຫວ່າງປະເທດໄທກັບປະເທດລາວເນາະ. ຮ້ານນີ້ກໍຢູ່ປະເທດລາວເດີ. ທາງຮ້ານນີ້ກໍມີຫຼາຍຢ່າງເນາະ, ໝາກໄມ້ອີ່ຫຍັງ ໄທບ້ານນີ້ເພິ່ນເອົາມາຂາຍ. ນີ້ເນາະ, ອັນນີ້ກໍຈະແມ່ນຕູບທີມງານເຮົາເນາະ, ທີມງານເຮົາມາກິນ. ຄົນກໍຫຼາຍອີ່ຫຼີເນາະມື້ນີ້, ເປັນມື້ວັນສິນ ແລ້ວກໍວັນອາທິດນຳເນາະ, ຄົນພັກວຽກ. ຮ້ານນີ້ກໍກວ້າງໃຫຍ່ເນາະ, ຍາວພີ້ແຫຼະເນາະ, ມີໂຊນນັ່ງຕັ່ງ ແລ້ວກໍນັ່ງຕູບນຳເນາະ. ມີຕຳບັກຫຸ່ງຟຣີນຳເດີ ເພາະວ່າມື້ນີ້ເຮົາມາສວຍໂພດ ແລະ ຕຳເບິດກ່ອນເນາະ, ບໍ່ທັນໄດ້ກິນຕຳຊ້ຳ. ຕຳຟຣີນີ້ແມ່ນເຮົາຕຳກິນເອງເນາະ. ແລ້ວກໍມີລົດລໍ້ກະລິ່ງ, ໝາກໄມ້, ໝາກສົ້ມເນາະ ຂາຍນຳ. ອັນນີ້ແມ່ນກະແລັມແຊບເນາະ, ຈັກແຊບບໍ່ແຊບ ຖ້າເບິ່ງເອົາເນາະ. ຊິເບິດແລ້ວເນາະ, ຍັງໜ້ອຍດຽວເນາະ. ອັນນີ້ກະແລັມແຊບ. ອັນນີ້ກະແມ່ນຫຼານເຮົາເນາະ, ໂດນັດເນາະ ຊື່ເພິ່ນ. ໝາກສົ້ມນີ້ກະແຊບເນາະ, ແຈ່ວເພິ່ນ ແຈ່ວປາແດກເພິ່ນແຊບຫຼາຍ. ອັນນີ້ກະແມ່ນໂຊນປີ້ງໄກ່ປີ້ງປາ, ມື້ນີ້ເຮົາມາສວຍ ປີ້ງປາເບິດເນາະ, ຍັງແຕ່ປີ້ງໄກ່. ນີ້ເນາະ ປີ້ງໄກ່ທາປາແດກກໍເປັນຕາແຊບຈັ່ງຊີ້ເລີຍ. ນີ້ເນາະ ປີ້ງປານີ້ແມ່ນເຮົາໄປຊື້ຢູ່ຮ້ານຂ້າງໆເນາະ ຈຶ່ງໄດ້ມາ, ເພາະວ່າມັນມີສອງສາມຮ້ານເດ້ຕິດກັນ, ແຕ່ຮ້ານນີ້ເປັນຮ້ານຂາປະຈຳເຮົາເນາະ. ນີ້ ເຮົາຊິມາເບິ່ງວິທີການປຸງເນາະ. ໝາກເຜັດນີ້ ໝາກເຜັດຂີງນີ້ ຜູ້ໃດມັກເຜັດຫຼາຍກໍໃສ່ຫຼາຍເນາະ, ມັກເຜັດໜ້ອຍກໍໃສ່ໜ້ອຍເນາະ. ອັນນີ້ເຮົາແບບມັກແບບເຜັດໆເລີຍເນາະ. ອັນນີ້ກໍຈະເປັນນ້ຳຕານເນາະ ບ່ວງໜຶ່ງ. ອັນນີ້ແມ່ນປາແດກເນາະ, ປາແດກນີ້ໃສ່ຫ້າບ່ວງເນາະ, ສູດເຂັ້ມຂຸ້ນເນາະ. ຜູ້ໃດບໍ່ມັກເຂັ້ມຫຼາຍກະໃສ່ໜ້ອຍກວ່ານັ້ນກະໄດ້ເນາະ, ປຸງຕາມໃຈແລ້ວແຕ່ຜູ້ມັກ. ອັນນີ້ກະຈະເປັນນ້ຳຕົ້ມເນາະ. ປຸງນ້ຳລຽບຮ້ອຍແລ້ວ ເຮົາກະຈະເອົາເຂົ້າປຸ້ນ ເອົາຜັກໃສ່ເລີຍເນາະ. ນີ້ ອັນນີ້ຈະແມ່ນຜັກເນາະ, ຜັກລວກ ຜັກກ້ານຈອງ ຜັກກະຫຼ່ຳ. ເຂົ້າປຸ້ນຫົວໜຶ່ງເນາະ, ພໍດີອີ່ມເນາະ. ນີ້ຈະເປັນຖົ່ວງອກເນາະ. ເມນູກໍຊິມີຫຼາກຫຼາຍເນາະ, ມີລວກຊີ້ນລວກຍໍນຳ. ອັນນີ້ຂຽບໝູເນາະ, ສູດເຮົານີ້ແມ່ນກຳໝຸ່ນໆກ່ອນເນາະ, ແລ້ວຈັ່ງເທລົງ, ມັນຈັ່ງເຂົ້າເນື້ອເຂົ້າໜັງດີ. ອັນນີ້ແລ້ວແຕ່ຜູ້ມັກເນາະ, ຜູ້ໃດບໍ່ມັກກໍບໍ່ບົດກໍໄດ້ເນາະ, ບໍ່ບີ້ແດ່ກໍໄດ້. ອັນນີ້ກໍຈະເປັນຍໍລວກເນາະ, ຍໍຂາວ. ປຸງແລ້ວກໍຊິໄດ້ໜ້າຕາປະມານນີ້ເນາະ.